ບາງເຊົ້ານີ້ດີໃຈບໍ່ ບາງເຊົ້ານີ້? ດີໃຈ. ເຫັນຊ່າງມາດີໃຈເນາະ. ໂດຍ. ນ້າບ່າວເມືອວັນທີ 16 ທີ 16 ແລ້ວກັບມາແລ້ວຊິ ນີ້ແຫຼະ ຊິສັ່ງໄມ້ສັ່ງຕອກໃຫ້ເຈົ້າເດີ. ໂດຍ. ສັ່ງໄມ້ເຄື່ອງ ມື້ນີ້ວັນທີຫຍັງ? ວັນທີ 14 15 16 16 ນ້າບ່າວເມືອກະປະມານຫຼາຍມື້ເຕີບແຫຼະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມເນາະ. ມື້ນີ້ພີ່ນ້ອງເອີຍເນາະ ເຮົາກໍຊິມາເນາະ ພູດຄຸຍກັບນ້ອງໃຈດີເພິ່ນກ່ອນພີ່ນ້ອງເອີຍເນາະ. ຫຼັງຈາກນັ້ນກໍຊິໄປຫາທາງຄອບຄົວພໍ່ຕູ້ນ້ອຍເນາະ ເລື່ອງເຮືອນ ເລື່ອງຂຶ້ນເຮືອນຂຶ້ນຊານເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າທາງຊ່າງຫວຽດກະຍັງເຮັດເຮືອນເພິ່ນກະຍັງບໍ່ໄດ້ແລ້ວໄດ໋ພີ່ນ້ອງເອີຍເນາະ. ກຳລັງແຕ່ງບົວແຕ່ງຫຍັງແລ້ວແລ້ວ ມື້ນີ້ແຕ່ງບົວກໍໄດ້ເນາະ. ມື້ອື່ນບໍ່ຮູ້ວ່າເພິ່ນຊິເຮັດຫຍັງຕໍ່ ເທພື້ນບໍ່ ຫຼືວ່າແນວໃດເນາະ. ເອົາ ໂອເຄ ມາລົມກັບນ້ອງໃຈດີກ່ອນ. ບັດນີ້ຫຼັງຈາກທີ່ເນາະ ໃຫ້ຊ່າງແຫຼ້ມາເບິ່ງເຮືອນເບິ່ງຊານເພິ່ນພີ່ນ້ອງ ແລ້ວກະຍັງບໍ່ໄດ້ລົມກັບເພິ່ນຢູ່ເນາະ. ມາລົມກັນເລີຍພີ່ນ້ອງເອີຍເນາະ. ສະບາຍດີລະ ນ້ອງໃຈດີ ພີ່ນ້ອງເອີຍເນາະ. ໂທ້ ຮ້ອນພີ່ນ້ອງເອີຍເນາະ. ຄ່ຳແລ້ວກໍຍັງອາກາດອົບເອົ້າຢູ່ເນາະ. ໃຈດີໄປໃສມາບັດນີ້ໃຈດີ? ເອົາ ຫຼັງຈາກທີ່ຊ່າງເພິ່ນມາເບິ່ງເຮືອນເບິ່ງຫຍັງ ຮະ? ໄປບ້ານດົງ ໄປຫຍັງ ໄປອັນນັ້ນບໍ່? ໄປຊື້ອາຫານການກິນບໍ່? ໂດຍ. ຫັ້ນ ນ້ອງເພິ່ນກໍມັກໄຫ້ແທ້ໃດ໋ພີ່ນ້ອງເອີຍເນາະ. ທາງອາແດະນີ້ເນາະ ໃຜເອົາກໍບໍ່ຢູ່ນຳພີ່ນ້ອງເອີຍເນາະ. ເພິ່ນບໍ່ຢາກຢູ່ນຳໃຜ ມີແຕ່ຢາກຢູ່ແຕ່ນຳແມ່ບໍ່? ນ້ອງເຈົ້ານີ້ ບໍ່ ມັນຢູ່ ລາວຢູ່ນຳແມ່ເຖົ້າລາວບໍ່ມັກ ລາວຢູ່ກັບນ້າສາວ ແລະ ມັກຢູ່ນຳໃຜ? ລາວຢູ່ນຳກັບສາວຫຼ້າ ແລະ ກຸມີຂ້ອຍ ມັກຢູ່ນຳສາວຫຼ້າ. ໂດຍ ກຸມີຂ້ອຍ ກອງມີ ກອງມີກໍມັກຢູ່ນຳ. ໂດຍ. ເພິ່ນນະພີ່ນ້ອງເອີຍເນາະ ແບບແມ່ຄືວ່າແຫຼະ ເວລາໄປຫັ້ນໄປນີ້ກໍຕ້ອງໄປນຳກັນເນາະກັບແມ່. ຢ່າງເຊັ່ນນ້ອງໃຈດີເພິ່ນໄປໂຮງຮຽນ ເພິ່ນບໍ່ໄດ້ອັນນັ້ນ ເພິ່ນກະ ເພິ່ນໄປເຮັດວຽກ ເພິ່ນກໍຕ້ອງອອງໄປນຳກັນ ລູກເຕົ້າເພິ່ນເນາະ. ພີ່ນ້ອງເອີຍເນາະ ເອົາເນາະ ບາງເຊົ້ານີ້ດີໃຈບໍ່ ບາງເຊົ້ານີ້? ດີໃຈ. ເຫັນຊ່າງມາດີໃຈເນາະ. ໂດຍ. ນ້າບ່າວເມືອວັນທີ 16 ທີ 16 ແລ້ວກັບມາແລ້ວຊິ ນີ້ແຫຼະ ຊິສັ່ງໄມ້ສັ່ງຕອກໃຫ້ເຈົ້າເດີ. ໂດຍ. ສັ່ງໄມ້ເຄື່ອງ ມື້ນີ້ວັນທີຫຍັງ? ມື້ນີ້ວັນທີ 10 ເທົ່າໃດ? 13 ຕິ? ບໍ່ແມ່ນ 14 ຕິ? ບໍ່ແມ່ນຕິ? ໄປຢູ່ ເບິ່ງກ່ອນ ເບິ່ງເວລາກ່ອນເດີ ເບິ່ງວັນທີກ່ອນຊະດອກເນາະ. ວັນທີ 14 ໂອ້ ນ້າບ່າວເວົ້າຜິດ ແມ່ນໆ ວັນທີ 14 ວັນທີ 14 15 16 16 ນ້າບ່າວເມືອກະປະມານຫຼາຍມື້ເຕີບແຫຼະ. ແລ້ວກະຊິ ບັດກັບມາແລ້ວກະຊິເອົາລາຍການສັ່ງພວກໄມ້ພວກຕອກໃຫ້ນ້ອງໃຈດີ ເພິ່ນບໍ່ຮູ້ວ່າຊິເບິດເທົ່າໃດແຫຼະພີ່ນ້ອງເອີຍເນາະ. ລາຄາຄູ່ມື້ນີ້ມັນອາດຊິບໍ່ຄືເກົ່າເນາະ ໄມ້ກໍໄດ້ ມັນອາດຊິແພງຂຶ້ນ ແພງຂຶ້ນກວ່າເກົ່າກໍບໍ່ຈັກເນາະ. ນີ້ເດ້ ຊຸມຂ້ອຍເຮັດກັບນ້ອງດອກແຄ ນີ້ນະ. ແມ່ນ ຂ້ອຍຕອກຕະປູໃຫ້ເພິ່ນ ກະຫັ້ນ ຊຸມເພິ່ນພາກັນມຸງ ມຸງອັນນີ້ມ້ຽນ ເວລາຝົນຕົກໃສ່ແລ້ວມັນຈັ່ງບໍ່ຖືກຝົນປານໃດຫັ້ນນະ. ແລ້ວມັນເລີ່ມແຕກເບິດແລ້ວເດ້ໄມ້ນະ ຕັ້ງແຕ່ ໂອ້ ໄດ້ເດືອນໜຶ່ງແລ້ວເດ້ນີ້ເນາະ. ໂດຍ. ຄິດວ່າເນາະ ປະມານເປັນເດືອນແຫຼະເນາະ ໃຈດີເນາະ. ໂດຍ. ມັນ ເລີ່ມຫ້າວເລີ່ມຫຍັງແລ້ວ ອົດເອົາ ອົດເອົາ ຈັກໜ້ອຍກໍອັນນັ້ນແລ້ວພີ່ນ້ອງເອີຍເນາະ ຈັກໜ້ອຍກໍໄດ້ຕັ້ງເປັນເຮືອນເປັນຊານແລ້ວເນາະ. ໂດຍ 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 ໄປຫານ້ອງປັອບບໍ່? ໂອເຄ ໂອເຄ ໂດຍ ໂດຍ ພໍ້ກັນ ພໍ້ກັນເນາະ ບ່າວບຸນບ້ານປ່າກັບບ່າວຕູນ ພີ່ນ້ອງເອີຍເນາະ. ນ້າບ່າວຊິມາບອກອັນນີ້ ບອກຊຸມພໍ່ຕູ້ນ້ອຍ ເລື່ອງຂຶ້ນເຮືອນເພິ່ນ ໂດຍ ໃຫ້ເລື່ອນໄດ້ຫັ້ນນະ ເລື່ອນໄດ້ວັນທີ 21 ພຸ້ນບາດນີ້. ໂອ້ ຂ້ອຍດີໃຈວ່າຄິດວ່າມື້ອື່ນ. ຮະ? ຂ້ອຍຄິດວ່າມື້ອື່ນ ເຂົາຂຶ້ນເຮືອນແຕ່ງຈິງ. ເຈົ້າຄິດວ່າຂຶ້ນເຮືອນແຕ່ງຈິງມື້ອື່ນບໍ່? ໂດຍ. ບ່ອນແລກໆນະ ນ້າບ່າວບໍ່ໄດ້ໄປຖາມຍ່າເພິ່ນ ກໍມັນກໍເລີຍບໍ່ຮູ້. ບັດນີ້ພໍໄປຖາມຍ່າເພິ່ນວ່າ ວັນທີ 21 ຂຶ້ນກໍໄດ້ເດີວ່າ ເດືອນ 7 ລາວ ຂຶ້ນ 5 ຄ່ຳເດືອນ 7 ລາວເນາະ ກໍຖືກວັນທີ 21 ເດືອນນີ້ແຫຼະພີ່ນ້ອງເອີຍເນາະ ກໍຄືຊິທ່ວງຊິທັນຢູ່ດອກ. ແຕ່ເຮືອນເຈົ້ານີ້ກະຊິຫາເລີກໃຫ້ຄືກັນເນາະ ບັດມື້ຕັ້ງເສົາເຮືອນເສົາຊານ ຖາມຍ່າເພິ່ນເນາະ ວ່າຕັ້ງວັນທີໃດໄດ້ເນາະ ທາງເຮືອນນ້ອງໃຈດີພີ່ນ້ອງເອີຍເນາະ. ທາງຊ່າງແຫຼ້ກໍງຽບຢູ່ ຍັງຄຳນວນຍັງບໍ່ໄດ້ບໍ່ ຫຼືວ່າແນວໃດເນາະ ວ່າຊິໂທໄປຫາເພິ່ນຢູ່. ຍາມແລງໆພຸ້ນແຫຼະ ຊິໂທໄປຖາມລາວວ່າ ລາວຄຳນວນໄມ້ໃຫ້ນ້ອງໃຈດີແລ້ວລະບໍ່ຫັ້ນນະ. ຄະແນນວ່າແລ້ວ ແລ້ວກໍເຮົາກໍຊິເສີບໆເບິ່ງວ່າລາຄານີ້ເທົ່າໃດ ພວກໄມ້ພວກຕອກຫັ້ນນະເນາະ. ມາກໍບໍ່ມີໝ່ອງລົງໄດ໋ພີ່ນ້ອງເອີຍເນາະ ໝ່ອງນີ້ນະ ອັນເຮືອນນ້ອງແຕ່ງຈິງນີ້ ເອີຍ ເຮືອນນ້ອງໃຈດີນີ້ ໄມ້ນີ້ມັນຖອຍລົງບໍ່ໄດ້ເລີຍ ມີແຕ່ຖິ້ມໄວ້ລົງຂ້າງທາງນີ້ ກໍພາກັນອັນຍົກມາພີ້ແຫຼະ. ເຫັນບໍ່ ເສົາເຈົ້າກໍໄດ້ ເອົາລົງມາ ເອົາລົງຖິ້ມໄວ້ນີ້ເລີຍ. ໂດຍ. ເຈົ້າມັກຂຶ້ນທາງໃດເຮືອນ? ບັນໄດ ເອົາຂຶ້ນທາງໃດດີ? ທາງໃດກໍໄດ້. ທາງໃດກໍໄດ້. ທາງເຮືອນແຕ່ງຈິງກໍໄດ້ບໍ່? ໄດ້. ໄດ້ເບິດສອງ. ໃຫ້ເລືອກ ທາງນັ້ນບໍ່ໄດ້ເດ້. ບໍ່ເອົາທາງນັ້ນ ໃຫ້ເລືອກທາງໃດທາງໜຶ່ງ ເພາະວ່າໜ້າບ້ານເຈົ້າຕ້ອງທາງນີ້ຢູ່ແລ້ວ. ຕ້ອງເອົາທາງນີ້ ນີ້ໜ້າບ້ານນີ້ ຂຶ້ນທາງນີ້ກໍໂອເຄເດ້. ໂດຍ. ນີ້ທາງເຮົານັ່ງນີ້ ຂຶ້ນໄປເລີຍ ຫຼືວ່າຊິເອົາທາງເຮືອນແຕ່ງຈິງກໍໂອເຄຢູ່ເດ້ ຖ້າວ່າເນາະ. ໄດ້ ໄດ້ເບິດເນາະ. ໂດຍ. ໂອ້ ມີເຮືອນຫຼັງງາມຢູ່ແລ້ວ ນ້ອງໃຈດີພີ່ນ້ອງເນາະ. ເຮືອນນ້ອງເພິ່ນກໍ ກຳມະສິດກໍຊິໃຫ້ທາງໃຈດີເພິ່ນນີ້ແຫຼະພີ່ນ້ອງເອີຍເນາະ. ທາງຜູ້ໃຫຍ່ເພິ່ນກະຢາກເຮັດໃຫ້ນ້ອງໃຈດີຫັ້ນນະ ຢາກໃຫ້ນ້ອງໃຈດີເພິ່ນໄດ້ເນາະ. ໃນອະນາຄົດກໍບໍ່ຮູ້ແລ້ວວ່າແມ່ເພິ່ນຊິມີຄອບຄົວໃໝ່ອີກບໍ່ ຄະແນນມີກະມາຢູ່ນຳກັນ ກັບສົມມຸດວ່າມີເລື່ອງມີລາວກໍຄືເກົ່າ ກໍກຳມະສິດນ້ອງໃຈດີຄືເກົ່າ ເປັນເຮືອນຂອງເຈົ້າເດ້ໃຈດີ. ໂດຍ. ເນາະ ບໍ່ມີໃຜສິດ ໃຜບໍ່ມີສິດຂາຍໄດ້ແຫຼະ. ໂດຍ. ຄືຊຸມເຮົາເວົ້າແຕ່ກີ້ແຕ່ກ່ອນຫັ້ນແຫຼະເນາະ ຈຸດປະສົງຂອງຜູ້ໃຫຍ່ເພິ່ນກໍຢາກເຮັດໃຫ້ເຈົ້າເດ້ ເຮືອນຫຼັງງາມໆ ຊົງໂມເດີນເນາະ. ມັກຢູ່ບໍ່ຊົງໂມເດີນ? ມັກ. ເຈົ້າເຄີຍເຫັນຢູ່ໃສຊົງໂມເດີນ? ບໍ່ເຄີຍ. ຮະ? ເບິ່ງ ເຈົ້າເຄີຍເຫັນບໍ່ເຮືອນອາເຈືອງ? ເຫັນ. ເຫັນຢູ່ບໍ່? ໂດຍ. ເຫັນໃນຄລິບບໍ່? ແບບນັ້ນແຫຼະ ເຮືອນເຈົ້າຊິເປັນຊົງແບບນັ້ນ. ເຫັນ FC ຜູ້ໜຶ່ງເພິ່ນກໍຄອມເມັນມາວ່າ ຢາກໃຫ້ເຮັດຄືຊົງເຮືອນນ້ອງມາຍວ່າຊັ້ນ ຊົງຈົວນະ. ເຮົາວ່າເຮັດຊົງແບບນີ້ກໍໂອເຄແລ້ວ ເຮົາວ່າເຮັດຊົງໂມເດີນ ເຮົາກໍ ມັນເປັນຊົງທັນສະໄໝເດ້ພີ່ນ້ອງເອີຍເນາະ ກໍງາມຄືກັນເນາະ. ຮູ້ເລື່ອງເຮືອນແລ້ວກໍຍັງເສົ້າຢູ່ເນາະ. ເສົ້າບໍ່ ຫຼືວ່າເປັນຫຍັງ ເປັນຫຍັງລະ? ບໍ່ໄດ້ເປັນຫຍັງ. ຮະ? ແມ່ເຈົ້າຄືເວົ້າວ່າ ເພິ່ນວ່າ ສາວລີເວົ້າວ່າ ອັນຮູ້ວ່າລູກສາວຊິໄດ້ເຮືອນໄດ້ຊານວ່າ ນອນຈົນບໍ່ຫຼັບ ບໍ່ກິນຮອດເຂົ້າ ເຂົ້າບໍ່ກິນກໍໄດ້ວ່າ. ລາວກໍວ່າຢູ່ ອີ່ມ ລາວວ່າລາວດີໃຈ ອີ່ມເດ້. ໂດຍ. ອີ່ມຈົນບໍ່ກິນເຂົ້າແລງລາວວ່າເນາະ. ເປັນເຮົາ ເຮົາກໍດີໃຈຄືກັນພີ່ນ້ອງເອີຍ ໄດ້ເຮືອນຫຼັງງາມໆຢູ່ເນາະ. ລາຄາ ໂອ້ ມັນທຳມະດາເດ້ຫະ ຄັນວ່າໃຫ້ເຮົາ ຄືເຮົາເຈົ້າຂ້ອຍເຮັດນີ້ ໂອ້ ຍາກແຫຼະພີ່ນ້ອງ ຊິໄດ້ເຮືອນຫຼັງໜຶ່ງນະ ເນາະ ໃຈດີເນາະ ຫາຕະຫຼອດປີຕະຫຼອດຊາດຍັງບໍ່ໄດ້ເນາະ. ໂດຍ. ເຈົ້າວ່າງາມບໍ່ເຮືອນແຕງກິ່ງບັດນີ້? ງາມ. ຮະ? ງາມ. ຄັກບໍ່ບັດນີ້? ໂດຍ. ຕອນເຫັນແຕ່ເສົາເປັນແນວໃດ? ຕອນເຫັນແຕ່ເສົາງາມແລ້ວ ຄິດວ່າຊິບໍ່ລອດຕິ? ໂດຍ. ພໍເຮັດ ເຂົາເຈົ້າແຕ່ງນັ້ນແຕ່ງນີ້ເຂົ້າໄປແລ້ວເນາະ. ໂດຍ. ຄືຄົນນັ້ນແຫຼະພີ່ນ້ອງເອີຍ ບໍ່ແຕ່ງກໍບໍ່ງາມເນາະ. ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ ມາກັບເນາະ ມາລົມກັບນ້ອງເພິ່ນເນາະ ໃຫ້ອົດເອົາແດ່ເດີ. ໂດຍ. ອັນບໍ່ດົນດອກເນາະ ຊິສັ່ງໄມ້ສັ່ງຕອກ ແລ້ວກໍໃຫ້ຊ່າງເພິ່ນມາກົບໄມ້ກົບຫຍັງເລີຍພີ່ນ້ອງເອີຍເນາະ ທາງຊ່າງແຫຼະເພິ່ນເນາະ. ຕອນນີ້ກໍສົງໄສຄຳນວນຢູ່ ສົງໄສເພິ່ນຍັງບໍ່ເລີກວຽກຫັ້ນນະ. ຖ້າເພິ່ນເລີກວຽກແລ້ວກໍຊິໂທໄປຫາເພິ່ນອີກຮອບໜຶ່ງເນາະ. ທາງນັ້ນກໍສະບາຍເຊິ່ມເລີຍ ບັດນີ້ໄດ້ຂີ່ລົດໄຟຟ້າແລ້ວ ໄຟ ອັນ ໄດ້ຊາດໄຟຕະຫຼອດເດ້ພີ່ນ້ອງເອີຍເນາະ. ຂີ່ມື້ໜຶ່ງສາກຈັກເທື່ອເນາະ ເພິ່ນສາກເນາະ ມື້ລະເທື່ອບໍ່ ຫຼືແນວໃດ ຫຼືວ່າມື້ໜຶ່ງສອງເທື່ອ? ບໍ່ຮູ້ຄືກັນ. ປູ້ ທາງແມ່ເພິ່ນກໍໄດ້ ນ້ອງອາແດະກໍຢູ່ແອວຕະຫຼອດ. ສະບາຍດີ ໄປອັນນັ້ນບໍ່? ເອົານ້ຳ ເອົານ້ຳເນາະ. ໂອເຄ ຊັ້ນນະ ບ່າວໄປລົມກັບຕູ້ນ້ອຍກໍເດີຫຼ້າເດີ. ໂດຍ. ຈັ່ງໃດກໍດີໃຈນຳ ອົດເອົາ. ໂດຍ. ພີ່ນ້ອງເອີຍເນາະ. ໄປລະ ສະບາຍດີລະ. ມາຂໍໄມແດ່ເນາະ ນ້ອງໃຈດີ ພີ່ນ້ອງເອີຍເນາະ. ສົງໄສເຈັບທ້ອງນະ ເບິ່ງຕາມານີ້. ໄປ ໄປ ໄປຫາທາງພໍ່ຕູ້ນ້ອຍເພິ່ນກ່ອນເນາະ. ພໍ່ຕູ້ນ້ອຍກັບສາວວີເຮັດຫຍັງເດ້ນີ້ເນາະ? ເອີຍ ສອງຜົວເມຍນີ້ເຮັດຫຍັງເດ້ນີ້ເນາະ? ອໍ ສ້າງວຽກແລ້ວລຽບຮ້ອຍແລ້ວ. ນີ້ ເສົາໂຊ ເສົາໂຊ ພີ່ນ້ອງ. ເປັນໃດ ເປັນໃດ ສຸດເລີຍບາດນີ້ ງາມຄັກປານຫຍັງເນາະ. ສະບາຍດີຕູ້. ສະບາຍດີ. ໂດຍ ມັນໃຫ້ຈະໄດ້. ກໍເລີຍເອົາມາເທຢູ່ນີ້. ຊີມັງຫວຽດເພິ່ນເຫຼືອເນາະ. ເລີຍປະສົມອັນນີ້ມາເທຈັ່ງນີ້ເນາະ. ໂອ້ ຄົນເຫັນຕີນ. ສະບາຍ. ເອົາ ມານັ່ງລົມກັນກ່ອນຈັກບາດ ມານັ່ງລົມກັນກ່ອນ ເລື່ອງເຮືອນກ່ອນ. ພີ້ໆ ມານັ່ງພີ້ ຫຼືວ່າມານັ່ງໃສກໍໄດ້. ນັ່ງນີ້ກໍໄດ້ ໂຕະພີ້. ເຈົ້າ ເບິດສອງນະ ຊິເວົ້ານຳນີ້. ນັ່ງພຸ້ນ ພຸ້ນ ສາວວີ. ໂອເຄ ເບິ່ງລະວັງແຈມັນເຮັດໃໝ່. ກະລະຍາກໍຊິວໆ. ເອົາ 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 ຂໍອະນຸຍາດແດ່. ມາ ຂ້ອຍໜີບໃຫ້ເອງ. ເອົາ ຊິມາເວົ້າເລື່ອງເຮືອນເນາະ. ຂຶ້ນບໍ່ມື້ອື່ນ? ຍັງແຫຼະ ໃຈແຮງຢາກຂຶ້ນໄວໆ ແລ້ວບໍ່ມີບ່ອນຢູ່. ໄດ້ຍິນເຈົ້າເວົ້າວ່າໄດ້. ໂອ້ ຂ້ອຍອຸກໃຈ ຂ້ອຍແລ່ນໄປຫາ. ຂ້ອຍຢ້ານບໍ່ທັນນະ. ຫາມັນບໍ່ໄດ້. ພີ່ນ້ອງເອີຍເນາະ ຫວ່າງກີ້ນີ້ໂທລະສັບມັນເດ້ງອອກ ມັນຮ້ອນແຮງ ຂະໜາດຄ່ຳແລ້ວຍັງ ໂທລະສັບຍັງເດ້ງອອກ. ໂອ້ຍ ໂພດໂພ ພີ່ນ້ອງເອີຍເນາະ. ອັນນັ້ນມັນເຫຼືອເນາະ ເຂົາເຈົ້າເອົາໃຫ້. ແມ່ນ ຊິມັງເຫຼືອ ກໍເລີຍເສຍດາຍ ກໍເລີຍເອົາໄປອັນເທໝ່ອງຫັ້ນເນາະ. ແມ່ນ ດີແລ້ວ ດີແລ້ວຕູ້ເອີຍເນາະ. ໂອ້ ເປັນເປົາພຸ້ນນະ ໄດ້ບໍ່ໄດ້ຄານຊ່ຳນັ້ນ. ມັນເປັນເປົາພຸ້ນນະ. ເອົາເລີຍ ວົນມາເລື່ອງເຮືອນກ່ອນບາດນີ້ເນາະ. ເຂົາມາຄູ່ມື້ຢູ່ແລ້ວວ່າຊ່າງ. ໂດຍ. ຖ້າເວົ້າຈະມັນວ່າ ຊິໂທນໃຫ້ມັນມາຄູ່ມື້ ໃຫ້ເຂົາມາຄູ່ມື້. ຊິທັນຢູ່ບໍ່ວັນທີ 21 ນີ້ຮະ? ຈັ່ງວ່ານີ້ແຫຼະ ແຕ່ວ່າບໍ່ທັນກໍເຮົາໃຫ້ມັນປູພື້ນກ່ອນເນາະ ພໍໄດ້ນັ່ງ. ອັນນັ້ນແຫຼະ ປູພື້ນປູຫຍັງກ່ອນກໍໄດ້ ແປງນຳຫຼັງແມ່ນບໍ່? ແປງຕາມຫຼັງກໍໄດ້ ບໍ່ຍາກດອກ. ປູພື້ນກ່ອນ ຄືຖ້າລາວມາຄູ່ມື້ນະ ໜ້າຊິແລ້ວຢູ່ເນາະ ເພາະວ່າເປັນອາທິດພຸ້ນເນາະ. ແລ້ວ ແມ່ນ. ລາວເວົ້າກັບເຮົາຢູ່ວ່າ ທາງອ້າຍນີ້ແຕ່ງເສົານີ້ ລາວເວົ້າ ຄັນວ່າປູກະໂລນະ ປະມານ 3 ມື້ລາວວ່າ. ແມ່ນ 3 ມື້ກໍແລ້ວລາວວ່າ. ແມ່ນ ເນາະ. ບັດນີ້ເຮົາວ່າມັນເຜື່ອເພິ່ນຊິແຕ່ງສາມເສົາຢູ່. ກໍຢ່າດອກ ທາງນອກນະ ມັນ ມີແຕ່ໃຫ້ມັນ ຢ່າມັນດອກ ເຮັດຕົ້ນໄມ້ກ່ອນເນາະ. ປູພາຍໃນແລ້ວກໍໂອເຄແລ້ວເນາະ ເພາະວ່າຊິໃຫ້ຊຸມເຈົ້າມີເວລາກະກຽມແດ່ຫັ້ນນະ. ແມ່ນ. ໂອ້ ມັນ ເຂົ້າໃຈ ມື້ນີ້ຈັບຈູດເລີຍ ກໍເລີຍ ເອົ້າ ຢ້ານສາວວີກໍລາວບໍ່ຮູ້ຈັກອີ່ຫຍັງຫັ້ນນະ ພີ່ນ້ອງເນາະ. ບໍ່ຈັກຫຍັງອີ່ຫຼີ. ໃຫ້ກະກຽມອີ່ຫຍັງກໍກະກຽມບໍ່ເປັນເນາະ. ຂຶ້ນກໍຂຶ້ນແບບ ເອົາງ່າຍໆເນາະ. ແມ່ນ. ເອົາ ມື້ຂຶ້ນຊິບອກດອກ. ໂດຍ. ກ່ອນຊິຂຶ້ນເຮືອນນະ ວັນທີ 20 ກະກຽມອີ່ຫຍັງແດ່ຫັ້ນນະ. ໂດຍ. ເຮົາກະກຽມ. ມັນກໍຊິບໍ່ຍາກດອກ ໝາກກ້ວຍໜຶ່ງເຄືອ ໝາກກ້ວຍ ແລ້ວກະອັນນັ້ນ ໝາກພ້າວ ບໍ່ຍາກດອກ. ຄັນນະ. ໄປ ໃຫ້ລູກອັນມ້ຽນ ແຮງລະ ຈົນໄປບອກພໍ່ເຖົ້າວ່າ ພໍ່ເຖົ້າວ່າ ເອີ ໂຈະກ່ອນເລື່ອງເມຍດີ. ລາວກໍດີໄດ໋. ບໍ່. ພໍ່ເຖົ້າລາວກໍດີໄດ໋. ເຫັນບໍ່ ຂ້ອຍເວົ້າ ເລື່ອງ ໂປ່ງໆຢູ່. ບ່າວດີວ່າຊິໄປຂໍເມຍບໍ່? ແມ່ນ. ໄປຂໍເມຍອັນມື້ເຈົ້າຊິຂຶ້ນເຮືອນເລີຍ. ໄປຂໍວ່າ ບໍ່ ໄປ ເອົາໄປທາບທາມເບິ່ງ. ໄປຖາມເບິ່ງວ່າມື້ອື່ນນັ້ນ. ພໍດີຂ້ອຍບອກຂຶ້ນເຮືອນແລ້ວ ເພິ່ນວ່າໂຈະກ່ອນ ຢ້ານບໍ່ທັນເດ້. ອໍ ໂດຍໆ. ເພາະວ່າເວົ້າບໍ່ທັນ. ໂດຍ. ບັດນີ້ໄປບອກເພິ່ນແລ້ວວ່າ ບອກແລ້ວບໍ່? ບອກລາວໂລດ. ແມ່ນ. ປ່ຽນແລ້ວຊິ ປ່ຽນແລ້ວ. ພີ່ນ້ອງເອີຍເນາະ ກໍໂລ່ງໃຈໄປອີກບາດນີ້ເນາະ. ໃຄແນ່ເນາະ ມັນຢື້ເວລາໄປອີກ. ພໍດີເຮົາໄປຖາມຍ່າໃຫ້ ຍ່າທີ່ເຮົານັບຖືເພິ່ນນັ້ນແຫຼະ. ເວລາເຮັດອີ່ຫຍັງກະເຮົາແຫຼະເປັນຄົນໄປບອກເພິ່ນ. ຂຶ້ນເຮືອນເຮົາກະເພິ່ນນີ້ແຫຼະມາຂຶ້ນໃຫ້ເຮົານະ. ຢູ່ບ້ານເຮົາເອງ ລາວເບິ່ງເລີກໃຫ້ເນາະ. ລາວວ່າເດືອນ 7 ກໍໄດ້ຢູ່ ລາວວ່າ. ອັນວັນທີ 21 ຂຶ້ນ 5 ຄ່ຳເດືອນ 7 ເດີ ລາວວ່າ. ຍັງມາໃກ້. ກໍໂອເຄແຫຼະເນາະ ກໍດີໃຈນຳເນາະ. ໃຫ້ວ່າໃກ້ ໃຫ້ມາ ຫຍັບມາ. ຖືວ່າເນາະ ລົງເຄຍ ຊິໄດ້ມີເວລາຕຽມໂຕເນາະ. ແມ່ນ. ຈິງໆ ມານັ່ງໃກ້ໆແມ່ພີ້ລູກ. ເວລາບອກເອື້ອຍບອກນ້ອງ. ສະບາຍດີປ້າລຸງເພິ່ນເດ້. ສະບາຍດີ. ເລື່ອນແລ້ວບາດນີ້ ວັນທີເທົ່າໃດ? ວັນທີ 21 21 ເດືອນນີ້ແຫຼະເດີ. ໃຫ້ຊຸມເຈົ້າຕຽມໂຕໄວ້ຫັ້ນແຫຼະ. ເຮົາລະຄິດວ່າເດືອນ 6 ສາກົນລະດີໃຈວ່າທັນ ກາຍທັນວ່າ. ຫືມ? ສ່ວນຂ້ອຍກະຊິກຽມ ເມຍຂ້ອຍຖາມມັນ ເມຍຂ້ອຍຖາມວ່າທັນບໍ່ເຮີ້ຍ ວ່າ ຫວາຍ ບໍ່ທັນແນວໃດ. ເດືອນ 5 ກໍບໍ່ທັນໝົດຂ້ອຍວ່າ. ຍັງເດືອນ 6 ເດືອນໜ້າພຸ້ນຂ້ອຍວ່ານັ້ນນະ. ຄະແນນສາກົນ ອັນນັ້ນຢູ່. ແມ່ນເນາະ ສາກົນ ເດືອນສາກົນ ສາກົນມັນກະບໍ່ ຄະແນນເຮົາຕາມຫຼັກເຮົາກະ ຄັນວ່າຊິເອົາເດືອນສາກົນມັນກະບໍ່ໄດ້ ມັນກະບໍ່ອັນນັ້ນຫັ້ນນະ. ຖືກຕ້ອງ. ແບບຄືເຮົານີ້ບໍ່ຮູ້ຈັກ ໂອ້ຍ ຈັກ ຈັກເດືອນໃດດີ ຈັກເດືອນໃດງາມ. ບໍ່ຈັກເດືອນລາວ ບໍ່ຈັກເດືອນຫວຽດເລີຍນະຂ້ອຍ ຈັກແຕ່ເດືອນສາກົນນັ້ນແຫຼະ. ຄືເຮົານີ້ ເຮົາເບິ່ງຕະຫຼອດ ເຮົາຮູ້ຢູ່ວ່າຂຶ້ນຈັກຄ່ຳເດືອນນັ້ນເດືອນນີ້ຫັ້ນນະ. ເຈົ້າເຄີຍຂຶ້ນເຮືອນໝໍ້ເຮືອນໃໝ່ດູເນາະ. ແມ່ນ. ເຮົາບໍ່ເຄີຍໄປ. ຄືເຮົານີ້ຂຶ້ນເຮືອນໃໝ່ເຮົານີ້ ເຮົາຊິເອົາຍ່າເພິ່ນມາສູດມາຫຍັງໃຫ້ ຫຼືວ່າໝໍພາມ. ໂອ້ຍ ໃນໃຈມີໝໍພາມກໍດີຢູ່ ແຕ່ວ່າເຮົາບໍ່ມີກໍໄດ້. ບໍ່ມີກໍໄດ້ ເພາະວ່າອັນນີ້ທາງເມຍເຈົ້າເດ້ ທາງເມຍເຈົ້າຮີດໃຜ ຮີດລາວເທິງເດ້ ຜູກແຂນເອົາຊື່ໆກໍໄດ້ ບໍ່ຕ້ອງວົນອີ່ຫຍັງດອກ. ແມ່ນແຫຼະ. ໂອ້ຍ ສາທຸແຫຼະຊ່ຳນີ້. ເອົາແບບລຽບງ່າຍຫັ້ນນະ. ແມ່ນ ເອົາແບບລຽບງ່າຍ. ບໍ່ຕ້ອງ ຂ້ອຍຄິດວ່າ ໂອ້ຍ ຫຍຸ້ງຍາກອີ່ຫຍັງ. ຂ້ອຍວ່າພໍແຮງແລ້ວ ຄັນບໍ່ທັນມື້ອື່ນນີ້ ຢ້ານໄດ້ເດືອນ 12 ພຸ້ນແລ້ວກໍ ໂອ້ຍ ຕາຍ. ຄິດຫຼາຍຢູ່ຕິ. ອຸກໃຈລະແລ່ນ. ເພາະວ່າເຈົ້າກໍບໍ່ເຄີຍບໍ? ບໍ່ເຄີຍໄດ້. ເອົາ ຕັ້ງແຕ່ເກີດມາບໍ່ເຄີຍບໍ? ບໍ່. ເຈົ້າຢູ່ເຮືອນແບບໃດຊະ? ຢູ່ເຮືອນແບບເຮືອນໃໝ່ ເຮືອນ ຊື້ເຮືອນເກົ່າເຂົາ. ແມ່ຂ້ອຍລາວມາຢູ່ຊາຍແດນແລ້ວ ລາວຊື້ເຮືອນເກົ່າເຂົາໃຫ້. ຊື້ມາແລ້ວຢູ່ເລີຍບໍ? ຊື້ມາແລ້ວຢູ່ເລີຍ. ມີແຕ່ເຮົາແປງເລັກໆນ້ອຍໆ ຢູ່ເລີຍນະ. ໂດຍ ໂດຍ. ມີແຕ່ຈ້ຳໄວ້ໝູໄວ້ໄກ່ແບບຫວຽດແລ້ວນະ. ໄວ້ໄກ່ໂຕດຽວແລ້ວກໍແລ້ວ ຄືຂ້ອຍ. ແບບນັ້ນເນາະ. ແມ່ນ. ຄືຂ້ອຍກໍຄືກັນ ຕອນເຂົາຂຶ້ນເຮືອນໃໝ່ກໍບໍ່ໄດ້ຊູໄປ ບໍ່ຮູ້ຈັກ ຈັກແບບໃດ ແບບໃດບໍ່ຮູ້. ບໍ່ ບໍ່ຮູ້ເລີຍ ບໍ່ຮູ້ ບໍ່ເຄີຍໄປ. ເອົາ ກໍມີແຕ່ເນາະ ພຸ້ນແຫຼະ ກະກຽມວັນທີ 20 ພຸ້ນບາດນີ້ເຮົາເນາະ ຊິໄດ້ມີເວລາ ຢື້ເວລາໄປອີກ. ແມ່ນ. ເຮົາກໍວັນທີ 16 ຊິເດີນທາງກັບກ່ອນ ດຽວຈັ່ງມາໃໝ່. ມາແລ້ວກໍຊິນີ້ແຫຼະ ຊິມາລົງມືບ້ານຫຼັງທີສອງນີ້ແຫຼະເນາະ ບ້ານນ້ອງໃຈດີເພິ່ນເນາະ. ເອົານ້ຳຕານ ເລື່ອງເຮືອນເລື່ອງຊານລາວກ່ອນ ພີ່ນ້ອງເອີຍເນາະ. ເລື່ອງຟືນເລື່ອງໄຟ ໃຄແນ່ ມີໄຟເຮືອນຫຼັງນີ້ ແລ້ວກໍຊິໄດ້ຢືມໄຟພໍ່ຕູ້ນ້ອຍໄປກົບໄມ້ກົບຕອກ ພີ່ນ້ອງເອີຍເນາະ. ມັນກໍຊິງ່າຍແດ່ ຄັນວ່າບໍ່ມີໄຟສັກຫຼັງເລີຍນີ້ ເຮັດເຮືອນຫຼັງໃໝ່ນີ້ຢາກຍາກ ພີ່ນ້ອງເອີຍເນາະ. ມັນກົບໄມ້ກົບຕອກບໍ່ໄດ້ເລີຍ ລາຄາກໍຊິແຮງຊິສູງກວ່ານີ້ອີກເນາະ. ເພາະວ່າອັນນີ້ຂະໜາດສ່ຳນີ້ກໍຍັງ 30 ລ້ານແຫຼະ ຄ່າອັນນີ້ ພີ່ນ້ອງເອີຍ ຄ່າແຮງເພິ່ນເນາະ. ກໍຊິເບິດຫຼາຍເຕີບຢູ່ ເຮືອນຫຼັງນີ້ກໍໄດ້ເນາະ. ຄັນວ່າເປັນເຮືອນຫຼັງດິນຄືເຮືອນພໍ່ຕູ້ນ້ອຍນີ້ກໍ ໂອ້ຍ 100 ປາຍລ້ານກໍເອົາບໍ່ຢູ່ແຫຼະ. ໂດຍ. ຖ້າອັນນີ້ນີ້ຄືແບບ ຊ່າງເພິ່ນຄຳນວນແບບຊ່ວງບໍ່ມີອັນນັ້ນຊື່ໆໄດ໋ພີ່ນ້ອງເອີຍເນາະ. ແມ່ນ. ບໍ່ມີວຽກມີງານຊື່ໆໄດ໋ເພິ່ນເວົ້າ. ຄັນວ່າຊ່ວງວຽກເພິ່ນຫຼາຍໆນີ້ ລາຄານີ້ບໍ່ໄດ້ແນ່ນອນເພິ່ນວ່າ. ໂອ້ ຖືວ່າແບບເຮົາກະຄິດໃນໃຈວ່າໄດ້ຖືກຢູ່ໃດ໋ພີ່ນ້ອງເອີຍເນາະ. ເພາະວ່າລາວຖືວ່າເຮັດດີຢູ່ເນາະ ງານເບິ່ງນຽບຢູ່ເນາະ. ຢ່າງເຊັ່ນນີ້ແຫຼະ ຕົ້ນເສົາຕົ້ນຫຍັງນີ້ ເຫັນບໍ່ພີ່ນ້ອງເອີຍເນາະ. ເວລາແຕ່ງເສົາໄປແລ້ວ ເຮົາກໍເອົາ ວ່າບໍ່ງາມ ຢ້ານເນາະ. ອັນນັ້ນ ທາສີທາຫຍັງ ກະຕົ້ນກະໂອເຄເນາະ ເຮັດແບບນີ້ເນາະ ໄດ້ງາມຄືກັນເນາະ. ເອົາ ກະຕາມນັ້ນແຫຼະເດີ ຕູ້ນ້ອຍ ຢ່າລືມ ສາວຫວີ ນ້ອງແຕງຈິງ ຈື່ເອົາເດີ ວັນທີ 21 ເດີ. ໂດຍ ໂດຍ. ຈັກໜ້ອຍລືມໄດ໋ຫາເນາະ. ບໍ່ລືມ ນ້າບ່າວໄປເບິ່ງມາໃຫ້ຮຽບຮ້ອຍແລ້ວລະ. ແມ່ນລະ ໂອ້ຍ ສາທຸ. ເຮົາກຳກັບໃຫ້ ແມ່ນ ເນາະ. ບໍ່ມີເຈົ້າແລ້ວ ບໍ່ຈັກຫຍັງເລີຍຂ້ອຍນະ. ຄັນບາດນ້ອງບໍ່ໄດ້ແນະນຳແລ້ວເລີຍ. ຂ້ອຍຄິດວ່າຫົກກໍຫົກແລ້ວ ເວົ້າມື້ອື່ນບໍ່ທັນ ເດືອນ 12 ໂອ້ຍ ຂ້ອຍຕາຍແລ້ວ ພໍ່ແຮງຝົນຕົກ. ອັນນີ້ພໍດີແລ້ວ ລາວນັດຍັງເຖິງເຮົາ. ໂດຍ ໂດຍ. ແບບວ່າຄືເຈົ້າເມືອ ບໍ່ ບັດນີ້ເຮົາຊື້ທັນ ໝູກະອັນນັ້ນ ມີວຽກມີງານ ຊື້ຫຍັງກະທັນເນາະ. ແມ່ນໆໆ ຊື້ເອົາອັນຊີ້ນໃນຕຸງຕະຫຼາດກໍໄດ້ ຊຸມເຈົ້າກໍບໍ່ໄດ້ມີຄົນຫຼາຍແລ້ວວ່າ ເວົ້າຄົນຢູ່ແຖວບ້ານໜອງດອກໜອງແດງນີ້ລະວ່າ ມາສະແດງຄວາມຍິນດີນຳເອື້ອຍນ້ອງ ມາແບ່ງແດ່. ໂອເຄ ໂອເຄ ເອົາ ໄປປະແລ້ວຊະເນາະ. ເອົາ ຢູ່ດີມີແຮງ ເອົາ ສະບາຍດີ ສະບາຍດີເດີ. ໄປຊະ ພໍ່ແມ່ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີທີ່ຕິດຕາມເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.